ໃນລະຫວ່າງວັນທີ 5 ເຖິງ 9 ພຶດສະພາ 2025 ທີ່ຜ່ານມານີ້, ໂຄງການພັດທະນາພື້ນຖານໂຄງລ່າງຊົນນະບົດ ແລະ ການຄຸ້ມຄອງອ່າງໂຕ່ງແບບຍືນຍົງປະຈຳແຂວງຫົວພັນ ໄດ້ຈັດພິທີເບີກຈ່າຍເງິນງວດທີ 2 ໃຫ້ກຸ່ມຜະລິດຢູ່ສາມເມືອງຂອງແຂວງຫົວພັນ ຄື ເມືອງຊຳເໜືອ, ວຽງໄຊ ແລະ ເມືອງສົບເບົາຂຶ້ນ, ໂດຍການເປັນປະທານຂອງທ່ານນາງ ບຸນທຽນ ວົງໄກສອນ ຮອງຫົວໜ້າກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້, ທັງເປັນຜູ້ຊີ້ນຳໂຄງການຂັ້ນສູນກາງ, ມີທ່ານ ຄຳເຜີຍ ບຸດດາວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ, ການນຳທັງສາມເມືອງ, ຜູ້ປະສານງານໂຄງການຂັ້ນສູນກາງ, ຂັ້ນແຂວງ, ຜູ້ຕາງໜ້າຈາກອົງການອາຫານໂລກ ຫຼື WFP ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ຕະຫຼອດຮອດພໍ່ແມ່ປະຊາຊົນຊາວກະສິກອນເຂົ້າຮ່ວມ. ໂຄງການພັດທະນາພື້ນຖານໂຄງລ່າງຊົນນະບົດ ແລະ ການຄຸ້ມຄອງອ່າງໂຕ່ງແບບຍືນຍົງ ເປັນໂຄງການສົ່ງເສີມການຜະລິດເປັນສິນຄ້າ, ຊຸກຍູ້ໃຫ້ຊາວກະສິກອນຜະລິດກະສິກຳເພື່ອສົ່ງອອກ ແລະ ສ້າງຖານລາຍຮັບທີ່ແຂງແຮງ, ຊຸກຍູ້ການຜະລິດ ແລະ ປຸງແຕ່ງສິນຄ້າທີ່ມີທ່າແຮງ, ມີຕະຫຼາດຮອງຮັບເພື່ອສົ່ງອອກ, ໂດຍໄດ້ຮັບທຶນສະໜັບສະໜູນຈາກອົງການຄ້ຳປະກັນສະບຽງອາຫານ ຫຼື GAP ມອບໃຫ້ໂຄງການພັດທະນາພື້ນຖານໂຄງລ່າງຊົນນະບົດ ແລະ ການຄຸ້ມຄອງອ່າງໂຕ່ງແບບຍືນຍົງເປັນຜູ້ຈັດຕັ້ງປະຕິບັດ, ໂດຍມອບໃຫ້ອົງການອາຫານໂລກ WFP ເປັນຜູ້ນຳພາໃນການເກັບກຳຂໍ້ມູນ, ຕິດຕາມກວດກາໂດຍຜ່ານການເບີກຈ່າຍຈາກທະນາຄານການຄ້າຕ່າງປະເທດລາວ ແຂວງຫົວພັນ, ເຊິ່ງໄດ້ຮັບທຶນທັງໝົດສາມເມືອງຄື ເມືອງຊຳເໜືອ, ວຽງໄຊ ແລະ ເມືອງສົບເບົາ, ຈຳນວນ 785 ຄອບຄົວທີ່ໄດ້ຮັບທຶນ ເປັນມູນຄ່າທັງໝົດ 2 ຕື້ 755 ລ້ານ 310 ພັນກີບ. ໃນນີ້ເມືອງວຽງໄຊໄດ້ຮັບທຶນທັງໝົດມີ 13 ບ້ານ, ມີ 444 ຄອບຄົວ, ເປັນຈຳນວນເງິນທັງໝົດ 1 ຕື້ 558 ລ້ານ 440 ພັນກີບ. ເມືອງສົບເບົາໄດ້ຮັບທຶນມີຫົກບ້ານ 206 ຄອບຄົວ, ເປັນຈຳນວນເງິນທັງໝົດ 723 ລ້ານ 60 ພັນກີບ ແລະ ເມືອງຊຳເໜືອໄດ້ຮັບທຶນທັງໝົດສາມບ້ານ 135 ຄອບຄົວ, ເປັນຈຳນວນເງິນທັງໝົດ 473 ລ້ານ 850 ພັນກີບ ເພື່ອເປັນຕົ້ນທຶນໃນການປູກພືດເປັນສິນຄ້າ, ໂດຍທາງໂຄງການໄດ້ອຳນວຍຄວາມສະດວກໃຫ້ປະຊາຊົນນຳໄປເປັນຕົ້ນທຶນໃນການຜະລິດກະສິກຳຕ່າງໆ ເພື່ອສ້າງລາຍຮັບເຂົ້າສູ່ຄອບຄົວ ແລະ ເປັນການສົ່ງເສີມການຜະລິດກະສິກຳເປັນສິນຄ້າຕາມເປົ້າໝາຍຫຼັກຂອງໂຄງການ. ໃນໂອກາດດັ່ງກ່າວ, ທ່ານນາງ ບຸນທຽນ ວົງໄກສອນ ຜູ້ຊີ້ນຳໂຄງການຂັ້ນສູນກາງ ຍັງໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍໄດ້ເນັ້ນໜັກໃຫ້ຊາວກະສິກອນເອົາໃຈໃສ່ສ້າງລາຍຮັບເຂົ້າສູ່ຄອບຄົວ, ໂດຍຖືເອົາວຽກງານກະສິກຳເປັນຫຼັກ, ຮຽກຮ້ອງມາຍັງບັນດາຄອບຄົວທີ່ໄດ້ຮັບຜົນປະໂຫຍດຈາກໂຄງການ ຈົ່ງພ້ອມກັນເອົາໃຈໃສ່ຍົກສູງຄວາມຮັບຜິດຊອບ, ເປັນເຈົ້າການໃນການຈັດຕັ້ງປະຕິບັດກິດຈະກຳການປູກພືດໃຫ້ເປັນສິນຄ້າ, ໂດຍການນຳໃຊ້ເຕັກນິກການປູກທີ່ທັນສະໄໝ, ຍົກສູງສະມັດຕະພາບການຜະລິດໃຫ້ສູງຂຶ້ນ.